ກໍກາບສະບາຍດີທ່ານຜູ້ຊົມ. ກໍນັ່ງຈະດີກັນ ເອົາຢ່າງນີ້ເລີຍ. ກໍຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ຊ່ອງເຈມ GTS ເນາະທ່ານຜູ້ຊົມ. ກະເປັນຈັ່ງໃດເນາະ ບໍ່ໄດ້ພົບໄດ້ພໍ້ກັນກະດົນພໍສົມຄວນເນາະ. ກະພາຍໃນມື້ນີ້ເຮົາກໍໄດ້ລົງມາໃສ່ປຸຍອິນທະຜາລຳທ່ານຜູ້ຊົມ ກະຫາກະແລ້ວເນາະ. ກະໂອເຄເນາະ ພາຍໃນມື້ນີ້ເຈມກໍຈະມີສິນຄ້າມາຣີວິວເນາະ. ກະເອີ້ນວ່າຣີວິວເນາະ ເພາະວ່າເຮົາກະໄດ້ໃຊ້ປະມານໜຶ່ງເນາະ ກະລອງໃຊ້ເບິ່ງກ່ອນແລ້ວຈຶ່ງມາຣີວິວເນາະ ເຮົາຈຶ່ງຮູ້ວ່າມັນດີຫຼືບໍ່ດີເນາະ. ກະເປັນພັດລົມຈີຊູໄລນັ້ນເອງເນາະທ່ານຜູ້ຊົມ. ກະເຈມກະໄດ້ສັ່ງຊື້ໃນແອັບສົ້ມເນາະທ່ານຜູ້ຊົມ. ກະສັ່ງມາກະໄດ້ປະມານທິດປາຍແລ້ວເນາະ. ເຮົາກະເລືອກເປັນລຸ້ນໄລຟ໌ 7 ເນາະ ມັນກໍຈະມີຫຼາຍລຸ້ນຫຼາຍແບບ ເຮົາກໍເລືອກເປັນລຸ້ນໄລຟ໌ 7. ລຸ້ນນີ້ມັນກໍຈະມີສອງຄວາມຈຸຂອງແບັດເຕີຣີເນາະ ມັນກໍຈະມີ 3000 ມິລລີແອມກັບ 5000 ມິລລີແອມເນາະ. ເຮົາກໍເລືອກເປັນລຸ້ນ 5000 ມິລລີແອມກັນເລີຍເນາະ. ກະເລື່ອງຂອງສີເນາະ ກໍຈະມີສີຂາວ ສີຊົມພູ ແລ້ວກໍສີດຳ. ເຮົາກໍເລືອກເປັນສີດຳເນາະ ກໍເໝາະເລີຍກັບຊ່ວງນີ້ເນາະ. ດຽວນີ້ມັນກໍເຂົ້າຊ່ວງລະດູຮ້ອນເນາະ ບໍ່ວ່າເຮົາຈະໄປຫຼິ້ນ ໄປທ່ຽວ ໄປວຽກອີ່ຫຍັງກໍແລ້ວແຕ່ເນາະ ເຮົາກໍສາມາດພົກພາໄປນຳໄດ້ເນາະ. ກໍເປັນພັດລົມຈີຊູໄລເນາະ. ກໍໃນລາຄາທີ່ເຈມໄດ້ສັ່ງຊື້ໃນມື້ນັ້ນເນາະ ມັນກໍຈະມີໂຄດສ່ວນຫຼຸດເນາະ ກໍໄດ້ມາໃນລາຄາ 441 ບາດເນາະ. ປົກກະຕິມັນກໍຈະຢູ່ 500 ກວ່າບາດເນາະ ຖືໄດ້ວ່າໄດ້ດີພໍສົມຄວນເນາະ. ກໍເອົາ ກໍບໍ່ເວົ້າຍາວ ດຽວເຮົາມາແກະເບິ່ງພາຍໃນກັນເລີຍເນາະ ວ່າມັນຈະມີຫຍັງແດ່. ໄດ້ໃສ່ແດ່ໜ້ອຍໜຶ່ງແລ້ວເນາະ. ນີ້ຈະເປັນສາຍຄ້ອງເນາະ ເອົາໄວ້ຄ້ອງຄໍ. ນີ້ອອກມາອີກ ກໍຈະເປັນສາຍຊາດເນາະ ໄທເອ ພໍ່ເປັນ USA ครับพี่ จริงปะเนี่ย ໄທຊີ แล้วคุณแม่ ແມ່ນ ໄທຊີ ครับพี่ ສຽງຫຼັງເພິ່ນກໍເປັນຫົວໄທເອ ທ້າຍມັນກໍເປັນໄທຊີເນາະ. ແລ້ວກະທີ່ຂາດບໍ່ໄດ້ເລີຍກໍຄືຄູ່ມືເນາະ. ເຮົາຈະເບິ່ງໂຕພັດລົມກ່ອນ. ຄູ່ມືກໍຈະເປັນນີ້ເນາະ ສ່ວນຫຼາຍກໍຈະເປັນພາສາອັງກິດເນາະ ພາສາອີ່ຫຍັງ ຊຶ່ງນອກນັ້ນເຮົາກໍອ່ານບໍ່ໄດ້ຢູ່ແລ້ວເນາະ. ມັນກໍຈະບອກວິທີການໃຊ້ ການປະກອບເນາະ ການປະກອບສາຍໃສ່ນີ້ເນາະ. ກໍບໍ່ເວົ້າຍາວ ດຽວເຮົາມາເບິ່ງແພັກເກດສິນຄ້າດີກວ່າເນາະ. ເຊັ່ງ ນີ້ເປັນລຸ້ນຈີຊູໄລ ໄລ 7 ເນາະ ກໍເປັນລຸ້ນໃຫຍ່ເນາະ. ກໍຈະມີໃບພັດຂອງມັນເນາະ ກໍຈະມີ 12 ໃບເນາະ. ກະດຽວເຮົາມາເບິ່ງເລື່ອງສະເປັກເນາະ ເພິ່ນກະເຄມໄວ້ຢູ່ທີ່ແບບຊາດ 100% ເນາະ ສາມາດໃຊ້ໄດ້ 19.5 ຊົ່ວໂມງເນາະ ກໍຖືວ່າ ໂອ້ ດົນພໍສົມຄວນເນາະ. ນີ້ເນາະ ເຮົາກໍຍັງບໍ່ທັນໄດ້ແກະອັນນີ້ເລີຍເນາະ. ດຽວເຮົາມາແກະນຳກັນ ສອມນັກແກະຂອງສົດ. ບໍ່ ນີ້ເນາະ. ເອົາ ກ່ອນຈະເປີດເນາະ ມັນກໍຈະມີສະວິດໂຕນີ້ເນາະ ເພື່ອວ່າເຮົາ ບາງເທື່ອເຮົາໃສ່ຖົງເສື້ອຖົງໂສ້ງອີ່ຫຍັງ ເຮົາໄປເຕັງແລ້ວມັນຊິເປີດເນາະ. ເຂົາກໍເຮັດສະວິດໂຕນີ້ມາໄວ້ເນາະ ກໍເຮົາຈະເປີດກໍເລື່ອນມານີ້ເນາະ ມັນມີເປັນຂີດນີ້ກັບວົງມົນເນາະ. ດຽວເຮົາຊິມາປະກອບສາຍຄ້ອງໃຫ້ເບິ່ງເນາະ ເຈມກໍຍັງບໍ່ທັນປະກອບຈັກເທື່ອ. ອ້າວ ກໍດຽວເຮົາມາປະກອບສາຍຄ້ອງກັນເລີຍເນາະທ່ານຜູ້ຊົມ. ແລ້ວອັນດັບແລກເຮົາກໍຈະບີບໂຕນີ້ເນາະ ບີບໂຕນີ້ແລ້ວກໍດຶງອອກມານີ້ ທັງສອງຝັ່ງເລີຍນີ້. ເຮົາກໍນຳມາສອດໃສ່ໂຕນີ້ເນາະ. ນີ້ ແລ້ວເຮົາກໍດຶງເຂົ້າໄປນີ້ເນາະ ແລ້ວອີກຝັ່ງໜຶ່ງເຮັດຄືກັນເນາະ. ພັດລົມຈີຊູໄລນະ ຊຶ່ງເຮົາກໍຍັງບໍ່ເຄີຍປະກອບຈັກເທື່ອ. ນີ້ເນາະ ແລ້ວເຮົາກໍມາສຽບຕົວນີ້ໃສ່ ແຕ່ເຮົາຕ້ອງເບິ່ງວ່າມັນບໍ່ປີ້ນກ່ອນ. ນີ້ ປຶບເຂົ້າໄປ. ດຽວເຮົາມາທົດສອບຄວາມແຮງນຳກັນເນາະ ວ່າພັດລົມຈີຊູໄລຈະແຮງສ່ຳໃດເນາະ. ອຸ້ຍ ຖອດອອກກ່ອນ. ກໍຈະມີຫ້າລະດັບເນາະໃນຄວາມແຮງ. ອັນນີ້ເປັນເບີ 1 ເບີ 2 ເບີ 3 4 ເບີ 5 ເນາະ. ເຢັນຊື່ນໃຈ ແຮງອີ່ຫຼີເນາະ ແຮງຈະກ້ອງເງີບພຸ້ນ. ໂອ້ ບໍ່ແມ່ນເນາະ. ແລ້ວກໍຕົວນີ້ກໍສາມາດປັບໄດ້ຄືກັນເນາະ. ນີ້ ນີ້ ເຮົາກໍເຮັດແບບນີ້ ເຮົາກໍເປີດເນາະ. ໂອ້ ລືມເປີດສະວິດ ນີ້ເນາະ ສາມາດຄອງແລ້ວກໍສະບາຍເນາະ ຍ່າງໄປພ້ອມ ນີ້ ແບບເກ໋ໆເລີຍ. ຫຼືວ່າຈະຈັບແບບນີ້ກໍໄດ້ ຖືວ່າເຢັນເນາະ. ຊຶບ ເອົາ ກໍໂອເຄເນາະ ສຳລັບການຣີວິວພັດລົມຂອງເຮົາກໍອາດຈະມີພຽງສ່ຳນີ້ເນາະ. ສຳລັບເຈມ ຄິດວ່າກໍຖືວ່າຄຸນນະພາບສົມລາຄາເນາະ. ກະຜູ້ໃດທີ່ສົນໃຈກໍຊື້ມາໃຊ້ໄດ້ເນາະ ເປັນພັດລົມພົກພາເນາະ. ແບັດເຕີຣີກໍມາໃຫ້ແບບຈຸກໆເລີຍ ໃຫ້ແບບຈຸໃຈເລີຍເນາະ. ນີ້ກໍເປັນພອດຊາດຂອງມັນ. ໂອເຄ ສຳລັບການຣີວິວພັດລົມຂອງເຮົາກໍມີພຽງສ່ຳນີ້ເນາະ. ຂໍຂອບຂອບໃຈທ່ານທຸກຄົນທີ່ເຂົ້າມາຮັບຊົມ. ກະຄລິບຕໍ່ໄປຊິມີອີ່ຫຍັງມາໃຫ້ທ່ານຜູ້ຊົມໄດ້ຮັບຊົມ ກະຕິດຕາມຕອນຕໍ່ໄປເນາະ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ. ບໍ່ເຄີຍຣີວິວພັດລົມເນາະ ກໍມາຣີວິວຊະ.